ສະບາຍດີ ສະຫວັດດີພີ່ນ້ອງທັງສອງຝັ່ງໂຂງ ແລະກະທີ່ກຳລັງຮັບຊົມຢູ່ທົ່ວທຸກມຸມໂລກນະຕອນນີ້ເນາະພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ, ເຮົາມີຂອງຊິມາອ້າງພີ່ນ້ອງ ເປັນຂອງຝາກຈາກສະຫະລັດອາເມລິກາພີ່ນ້ອງ. ອຸ້ຍ ເພິ່ງໄດ້ມື້ນີ້ສົດໆໃໝ່ໆເລີຍພີ່ນ້ອງ. ເປັນສິ່ງທີ່ເຮົາລໍຄອຍມາຕະຫຼອດພີ່ນ້ອງ, ແຕ່ວ່າກວ່າຊິໄດ້ຂອງສິ່ງນີ້ບໍ່ແມ່ນງ່າຍໆພີ່ນ້ອງ, ໃຊ້ເວລາ 5 ປີ 4 ເດືອນພີ່ນ້ອງກວ່າຊິໄດ້. ມາເບິ່ງກັນເລີຍພີ່ນ້ອງ. ຈຶກ ນີ້ພີ່ນ້ອງ ມັນກໍຄືຈົດໝາຍພິນນັ້ນເອງພີ່ນ້ອງ. ໂອ້ຍ ນີ້ແຫຼະ ຄົນເຮັດຢູທູບເພິ່ນຊິຮູ້ດີເນາະ. ນີ້ໆໆ ແຕ່ວ່າກວ່າຊິໄດ້ມາກໍບໍ່ແມ່ນຂອງງ່າຍພີ່ນ້ອງ. ປາດ ໃຊ້ເວລາຕັ້ງ 5 ປີ 4 ເດືອນ. ເຮົາເລີ່ມເຮັດຊ່ອງຢູທູບມາຕັ້ງແຕ່ປີ 2020 ຈົນຮອດປີ 2025 ປັດຈຸບັນນີ້ພີ່ນ້ອງ. ຕອນນີ້ເດືອນເມສານະ 2025 5 ປີ 4 ເດືອນນີ້ພີ່ນ້ອງ, ບໍ່ແມ່ນຂອງງ່າຍ. ເຮົາກໍເຮັດມາຄົນດຽວດຽວໆ ເຮັດມາກັບໝູ່ ເຮັດພ້ອມກັນກັບໝູ່ ແຕ່ວ່າໝູ່ນະເລີກເຮັດໄປເລີຍ. ໝູ່ເຊົາເຮັດໄປ ແຕ່ເຮົາຍັງບໍ່ເຊົາພີ່ນ້ອງ, ຍັງບໍ່ລົ້ມເລີກຄວາມຕັ້ງໃຈ, ກໍເລີຍລອງຜິດລອງຖືກມາຄົນດຽວ ຈົນໃນທີ່ສຸດກະຜ່ານຈົນໄດ້ພີ່ນ້ອງ, ຜ່ານກົດສ້າງລາຍໄດ້ຂອງຢູທູບຈົນໄດ້ ຈົນໄດ້ຈົດໝາຍຊອງນີ້ມາພີ່ນ້ອງ. ສຳລັບພີ່ນ້ອງທ່ານໃດທີ່ກຳລັງເລີ່ມເຮັດຊ່ອງຢູທູບ ຫຼືວ່າບໍ່ທັນໄດ້ຜ່ານກົດ ກະຢ່າຟ້າວທໍ້ຖອຍພີ່ນ້ອງ, ຢ່າຟ້າວຖອດໃຈ, ອົດທົນ ມຸ່ງໝັ້ນ ຂະຫຍັນ ອົດທົນ ມີລະບຽບວິໄນກັບຕົວເອງພີ່ນ້ອງ, ຈັ່ງໃດກໍຜ່ານພີ່ນ້ອງເອີຍ. ແຕ່ວ່າຢ່າລືມສຶກສາກົດເກນຂອງທາງຢູທູບເພິ່ນເດ້ພີ່ນ້ອງ, ກົດຊຸມຊົນເພິ່ນ, ຢ່າໄປເຮັດຜິດກົດເພິ່ນ. ນີ້ແຫຼະພີ່ນ້ອງ, ເຮົາພູມໃຈກັບຕົວເອງສຸດຍອດແລ້ວພີ່ນ້ອງ ທີ່ບໍ່ລົ້ມເລີກຄວາມຕັ້ງໃຈນະພີ່ນ້ອງ. ປາດໂທ້ ນີ້ ເຫດຜົນທີ່ເຮົາບໍ່ຜ່ານກົດຈັກເທື່ອ ທີ່ມັນໃຊ້ເວລາເຫິງ ກໍຄືເຮົາບໍ່ຄ່ອຍໄດ້ລົງຄລິບປານໃດພີ່ນ້ອງ, ບໍ່ຄ່ອຍໄດ້ລົງຄລິບ. ບາງທີເດືອນໜຶ່ງຈັ່ງລົງຄລິບໜຶ່ງ ຫຍັງປະມານນີ້. ເຮົາມາເລີ່ມຈິງຈັງລົງຄລິບຊ່ວງທີ່ມັນມີຢູທູບຊັອດອອກມາພີ່ນ້ອງ, ຊ່ວງທີ່ມັນມີຢູທູບຊັອດອອກມາ ເຮົາກໍເລີຍເລີ່ມເຮັດຈິງຈັງອີ່ຫຼີ ກໍເລີຍຜ່ານຈົນໄດ້ພີ່ນ້ອງ. ສຳລັບພີ່ນ້ອງທີ່ກຳລັງເລີ່ມເຮັດກະສູ້ໆພີ່ນ້ອງ, ຢ່າຟ້າວທໍ້ຖອຍພີ່ນ້ອງ, ໝູ່ເຮັດໄດ້ ເຮົາກໍຕ້ອງເຮັດໄດ້ພີ່ນ້ອງ. ຂອບຄຸນຄັບ.